ຊິ່ງຮຳໃຫ້ໝູ. ເຊິ່ງຮຳບໍ່ແມ່? ເຮັດເຊິ່ງຮຳ. ອັນນີ້ມັນເປັນແກ່ນເຍີເນາະ. ແລ້ວເຊິ່ງອອກໃຫ້ມັນນ້ອຍ. ກັບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມາເບິ່ງວິທີແມ່ເຮົາເຊິ່ງຮຳນີ້ ເຊິ່ງຮຳ ເອົາຮຳນ້ອຍໆ ແຕ່ວ່າບາງໝ່ອງນີ້ກໍ ຖ້າໂຮງສີໃຫຍ່ນີ້ມັນກໍຈະເປັນຮຳໝົດເລີຍນະ. ອັນນີ້ກໍເປັນກຽບເພາະ ມັນກໍບໍ່ເປັນຮຳ. ເຊິ່ງເມັດເລີຍ. ເຂົ້າມິດນະ ມັນຊິຟັດອົກ ຟັດໃຫ້ໄກ່ນ້ອຍ ຟັດໃຫ້ໄກ່ນ້ອຍ. ຮຳກໍບໍ່ແມ່ນຮຳຂອງບ່າວເຮືອງເອງເນາະ ແມ່ນບໍ່ແມ່? ເອົານຳໃຜມາ? ຮຳເອົານຳພີ່ນ້ອງເນາະ ບ່າວເຮືອງກໍມີໝູໂຕໜຶ່ງເນາະ ຈັກພີ່ນ້ອງເອົາໃຫ້ຮຳ ແລ້ວກໍເລີຍວ່າເຊິ່ງເອົາ ມັນເປັນໂຮງສີອັນນ້ອຍໆນະ ມັນລະບໍ່ໝຸ່ນນະ ເລີຍມາເຊິ່ງເອົາ ມັນແກ່ໂພດ ກາບມັນເນາະ ກາບມັນແກ່ນະ ເປືອກເນາະ ເປືອກ. ສະບາຍດີພີ່ນ້ອງແດ່ແມ່. ສະບາຍດີພີ່ນ້ອງໝົດທຸກຄົນ. ແມ່ກຳລັງເຊິ່ງຮຳເດ້ ເອີ ໝູ ເຊິ່ງຮຳ ຈະເອົານຳພີ່ນ້ອງ ພີ່ນ້ອງເອົາໃຫ້ ມາກິນເອີ ຖ້າເຂົາເຈົ້າຂາຍກໍເປັນລາຄາໄດ໋ແມ່ເນາະ. ໂລໜຶ່ງເທົ່າໃດຖ້າຊື້? ຢູ່ບ້ານບ່າວເຮືອງນີ້ ຖ້າມີໝູນີ້ກໍເປັນລາຄາເດ້ ຖ້າມີໝູຫຼາຍລ້ຽງເນາະ. ຖ້າມີຮຳໃຫ້ມັນພຽງພໍ ອັນນ່າ ໝູນ້ອຍ 20 ໂລລົງເນາະ 20 ໂລລົງຫາ 1 ໂລນະ ໄດ້ໂລລະ 100,000 ກີບ ຕົກເປັນເງິນບາດກໍປະມານ ເລີຍວ່າລົດປະມານ 200 ບໍ່ ຫຼືວ່າມັນປະມານ 150 ຫຼືວ່າ ມີເງິນກໍຊື້ມາລ້ຽງເນາະ. ຖ້າມີເງິນໄປຊື້ມາ ຊື້ໝູນ້ອຍມາລ້ຽງ ກໍເປັນລາຄາ ກໍພໍໄດ້ກິນ. ຖ້າແນວເຮົາບໍ່ມີເງິນຊື້ກໍບໍ່ໄດ້ລາຄາຄືກັນ ກໍບໍ່ໄດ້ຂາຍຄືເຂົາ. ຖ້າ 20 ໂລຂຶ້ນກໍເປັນໂລ 60 ໂລ 60,000 ກີບພຸ້ນນະ ມັນຈະຖືກ ອັນນ່າ ເກືອບທົບເຄິ່ງພຸ້ນແຫຼະ. ໝູນ້ອຍ 10-20 ໂລນີ້ ໂລລະ 100,000 ກີບນີ້ແພງນະ. ຮຳນີ້ກໍຖ້າຊື້ກໍໂລລະ 2,000 ເຂົາເຈົ້າຂາຍ ໂລລະ 2,000 ກີບ. ກໍຖ້າບໍ່ມີຮຳນີ້ກໍ ໂອ້ ຊື້ຮຳນີ້ກໍບໍ່ໄຫວ. ໄຫວຄືກັນນະ ເພາະວ່າບ່າວເຮືອງບໍ່ມີເຂົ້າໃຫ້ສີ ບໍ່ມີເຂົ້າ ບໍ່ມີໄຮ່ ບໍ່ມີນາ ບ່າວເຮືອງ. ລູກພິການຂາ. ໂຕນີ້ເຮົາຈະໄປເຮັດຫຍັງໄດ້ ອັນນັ້ນ ກຽດ ອັນ ໄປຖິ້ມ ເຮັດມັນໝຸ່ນບໍ່ໄດ້ເນາະ. ໝົດແລ້ວ ໂມກໝົດ ໂມກໝົດ ດຽວຈຶ່ງອາບຊະ. ໃສ່ເປົ່າໄວ້ຫວາ? ໄດ້ປະມານຈັກມື້ຖ້າຈະເກືອ? ໄດ້ປະມານຫົກມື້ ສະເພາະໝູໂຕດຽວເດ້. ຖ້າວ່າເຮືອງມີເງິນ ດຽວຈະຊື້ອີກໂຕໜຶ່ງນະ ໝູນະ ເພາະວ່າເຮືອງກໍມີໂຕດຽວ. ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ບ່າວເຮືອງກໍຖ່າຍໃຫ້ພີ່ນ້ອງເບິ່ງ ແມ່ຮອງກຳລັງເສິງຮຳໃຫ້ພີ່ນ້ອງເບິ່ງເນາະ. ໂອ້ ແດດຮ້ອນແຮງມື້ນີ້ ໃກ້ຊິຮອດບຸນສົງການແລ້ວກໍໄດ້ 3-4 ມື້ກ່ອນກໍຍັງໜາວຢູ່ ບ້ານບ່າວເຮືອງ ຫາກໍແດດມື້ນີ້ແຫຼະ. ມັນຊິຮອດບຸນສົງການກໍຈັ່ງວ່າແດດ ຫຼືວ່າບຸນສົງການ ຫຼືວ່າປີໃໝ່ລາວເນາະ. ບໍ່ຮູ້ວ່າພີ່ນ້ອງເຄີຍເຫັນບໍ່ ເສິງຮຳແບບນີ້? ມັນຊິຟາດອອກອີກຫວາ? ບໍ່ເປີດໄວ້ ບ່າວເຮືອງກໍຊິຖ່າຍໃຫ້ເບິ່ງ ພີ່ນ້ອງເບິ່ງປະມານນີ້ເດີ. ນີ້ອາກາດຮ້ອນແຮງຂະໜາດ. ຝາກພີ່ຝາກນ້ອງກົດໄລກົດແຊຄືເກົ່າເດີ. ເອົ້າ ບ່າວເຮືອງກໍຖ່າຍໃຫ້ພີ່ນ້ອງເບິ່ງປະມານນີ້ເນາະ. ບ່າວເຮືອງບໍ່ໄດ້ໃສ່ຂາ ຢືນເອົາຈັ່ງຊີ້ເລີຍ. ບໍ່ໄດ້ໃສ່ຂາທຽມ ຂາກຸດ. ສະບາຍດີພີ່ນ້ອງແດ່ແມ່ ເຮົາຈະປິດຄລິບແລ້ວ. ສະບາຍດີພີ່ນ້ອງໝົດທຸກຄົນ. ໃຜກໍໃຫ້ຢູ່ດີມີແຮງເດີ ໂຊກດີປີໃໝ່ ລ່ຳໃຫ້ລວຍ. ອ້າວ.